ສະບາຍດີຕອນເຊົ້າ ພາເດັກນ້ອຍມາຍ່າງ. ມື້ນີ້ວຸ່ນວາຍເຫຼືອເກີນ ເປັນວັນຈັນ ແຕ່ເປັນວັນຈັນ ມື້ນີ້ວັນທີເທົ່າໃດ? 21. ມື້ເຊົ້າເດັກນ້ອຍຕື່ນແລ້ວຫ້າງເຄື່ອງໄປດີດັກ ຊິໄປບ່ອນເດັກນ້ອຍຫຼິ້ນນະທຸກຄົນ. ໄປແລ້ວກໍກັບມາ ເພາະວ່າມັນປິດ ລືມຄິດວ່າມັນເປັນມື້ບຸນ ໃນບຸນທີ່ເດັກນ້ອຍຊອກໄຂ່ນະທຸກຄົນ. ແລ້ວເຂົາເຈົ້າພັກຊົດເຊີຍຊີ້ນະ. ກາລີ ça va? Ah, qu'il est beau. Ah, qu'il est beau. ຍິງແຂ້ວ. ບັນຍາກາດດີໆຄືເກົ່າ ມາຍ່າງ. Il est pas là, je te dis. ເຫັນບໍ່ ມີເດັກນ້ອຍລະມາແຂ່ງເຕະບານຢູ່ຫັ້ນ ຢູ່ຫຼັງບ້ານນີ້ແຫຼະ. Maman, de ce côté, y a pas. Oui, y a pas. ໄປລະ ມາເບິ່ງໝາກັບຫຼາ. What? Pourquoi t'as dit quoi? ຫັ້ນແຫຼະທຸກຄົນ ມາຍ່າງນຳເດັກນ້ອຍສອງຄົນ. ກໍຄືມື້ນີ້ປົກກະຕິແລ້ວເດັກນ້ອຍຕ້ອງໄປຊ່ອງທ່າເອເຄດ ແຕ່ວ່າມັນປິດ ເຂົາເຈົ້າປິດຊົດເຊີຍແປັກນັ້ນເດ້ທຸກຄົນເດີ. ແປັກກໍເປັນເທດສະການທີ່ເດັກນ້ອຍຊອກໄຂ່ລະທຸກຄົນ. ແລ້ວມື້ນີ້ວັນຈັນເຂົາກໍເລີຍວ່າອັນນັ້ນ ປິດ. ກໍຄືມື້ເຊົ້າຕື່ນມາກະດີດັກ ຕື່ນມາແລ້ວກະຫ້າງເຄື່ອງ ຫ້າງເຄື່ອງໄປດີດັກ. ສາວຕິກ ໂອເຄ ຕຸຕະເລີ ໄປດີດັກ. ສາວຕິກວ່າ ໂອເຄ ມາມາ ບໍ່ໄດ້ໄປສົ່ງມື້ນີ້ ສະມາ ມາຊິອາບນ້ຳກ່ອນ ບໍ່ໄດ້ໄປສົ່ງ ບໍ່ມີເວລາປ່ຽນເຄື່ອງ. ແລ້ວກະເວົ້າ ຕຸຕະເລີ ບາຍບາຍລູກດີດັກ. ແລ້ວມື້ໜຶ່ງຫຼັງຈາກສາວຕິກເຂົ້າໄປຫ້ອງນ້ຳ ມື້ໜຶ່ງແລ້ວກະໄດ້ຍິນສຽງເປີດປະຕູມາ ແລ່ນມາຕຶກຕັກເຄາະປະຕູ. ລູກສາວດີໃຈ ມາມາ ມື້ນີ້ລະມັນປິດເດ້ ບໍ່ແມ່ນຄວາມຜິດເຮົາເດ້ ມັນປິດ ມັນປິດເອງ ວ່າຊັ້ນ. ກໍໂອເຄ ໄດ້ຢູ່ບ້ານຄືເກົ່າ ແລ້ວກໍພາກັນມາຍ່າງອ້ອມບ້ານນີ້ ວຸ່ນວາຍ. ເບິ່ງລະທຸກຄົນ ເດັກນ້ອຍຫຼິ້ນ ຫຼິ້ນຫອຍທາກ. ແລ້ວກໍມື້ນີ້ອີກຢ່າງໜຶ່ງລະ ຢູ່ອັນນີ້ລະ ຄືວ່າແຫຼະ ເປັນມື້ພັກ ຫຍັງວະ ມື້ພັກຫຍັງ ລາຊະການແມ່ນບໍ່? ແລ້ວຢູ່ບ້ານສາວຕິກລະ ສ່ວນຫຼາຍລະມັນຢູ່ໃກ້ໆສະໜາມກິລາ ມັນຢູ່ໃກ້ໆເດີ່ນກິລາ. ສ່ວນຫຼາຍຊິມີເຂົາເຈົ້າແຂ່ງກິລາຕະຫຼອດລະ ແລ້ວກໍລຳບາກບ່ອນຈອດລົດ. ມື້ເຊົ້າເຄວິນໄປກິນກາເຟ ໄປລະກັບມາລະບໍ່ມີບ່ອນຈອດລົດ ຈຳເປັນໄດ້ເອົາລົດຈອດໄວ້ໃນບ້ານ. ແຕ່ວ່າສາວຕິກກໍໄດ້ຖາມເຈົ້າຂອງບ້ານກ່ອນ ເພາະວ່າຖ້າລາວບໍ່ອອກໄປໃສຊີ້ນະ ກໍໂຊກດີທີ່ລາວບໍ່ອອກໄປໃສ. ເບິ່ງເດັກນ້ອຍຫຼິ້ນຫອຍທາກທຸກຄົນ ພິລຶກພິເລີ ຫຼິ້ນຫຍັງບໍ່ ຫຼິ້ນຫອຍທາກ. ແຕ່ຫັ້ນແຫຼະຄວາມສຸກຂອງເຂົາ ວ່າສາວຕິກລະບໍ່ກ້າຈັບ ມັນກະດຶມ. ອັນນີ້ເປັນເຄວິນລະສອນໃຫ້ເຂົາຫຼິ້ນ ລູກຊາຍສາວຕິກ ໂດຍສະເພາະເປັນລູກຊາຍລະມັກແທ້ມັກວ່າ ມັກຫຼິ້ນສັດ. ສາວຕິກກະດຶມເນາະ ຫອຍທາກຫຼິ້ນໃຫຍ່ເອີຍ. ຕອນນີ້ທັງສອງຄົນ ລູກສາວຄືວ່າເຫັນອ້າຍຫຼິ້ນຫຍັງກະຫຼິ້ນນຳ ອິດສາກັນຊຸມື້ນີ້ ຫຼິ້ນຫຍັງກະຫຼິ້ນນຳກັນ. Parce qu'il est rouge. ໄດ້ພັກຜ່ອນວະ. Il est rouge parce qu'il est en colère. Vous arrêtez pas de l'embêter depuis tout à l'heure. Moi, j'ai peur de lui. Mais papa, l'autre, l'autre. Mais l'autre, vous l'avez moins embêté. L'autre, on n'a rien. Mais en tout cas, vous l'embêtez. Mais on l'a embêté, oui, on n'a pas embêté. Oh, tes lunettes, non. Tes lunettes, il va pas se faire de lunettes. Et le temps qu'il attrape mes lunettes, elles sont déjà dans ma poche depuis une heure. Tout ça. Oh, moi, je regardais le... Oui. Touche l'œil, moi. Ça va faire mal aussi, hein. Moi, oui. Touche pas les yeux. Ouais, on touche que ça. Tu peux toucher sa maison, tu peux caresser. J'ai dit caresser, j'ai pas dit... Parler avec lui. Doucement, voilà. Papa, on peut pas toucher ça encore parce que c'est dark. Dégoûtant. C'est pas des cornes, c'est pas des cornes, c'est des yeux. Merde. Je pense que c'est quoi qui est dégoûtant ? Il y a rien qui est dégoûtant. Les escargots ? Il y a rien qui est dégoûtant. Je pense qu'il aime ça. Tu penses qu'il aime ça ? Oui. On va voir, peut-être qu'il va le manger. Laisse-le avancer doucement. Ça avance doucement, celle-là. Non, peut-être pas. C'est ça. Eh, vous allez arracher tout le jardin, hein ? Non, un peu. Attends, attends, putain, il commence à manger, l'autre il est à l'envers. Laisse-le, regarde, voilà. Il y a l'eau. Va, laisse-le manger. C'est quoi ça ? Là, il cherche, il verra. Ça, c'est bon, il aime ça. ແກນີ້ຈະເວົ້າເປັນບໍ່ ຫອຍທາກ? Ça, le pissenlit, il aime bien. ຮະ ນີ້ຈະເປັນຫອຍທາກ ກະຕິຊາເວົ້າ. Oui, oui, il faut un couverture. ກະຕິຊາເວົ້າຫອຍທາກເບິ່ງ ກະຕິຊາເວົ້າເປັນບໍ່? ກະຕິຊາ ຫອຍທາກ. Ça veut dire quoi ? C'est le escargot ຫອຍທາກ. ເອົາລາວເສຍຫອຍທາກ. ແບບນີ້ໄດ້ຢູ່ນຳລູກສອງຄົນ ມື້ໃດລູກບໍ່ໄດ້ໄປໂຮງຮຽນ. ມື້ນີ້ໂຊກດີແຕ່ວ່າຝົນບໍ່ຕົກທຸກຄົນ ຝົນບໍ່ຕົກແຕ່ຊ່ວງເຊົ້າ ແລ້ວບັດຕອນສວາຍລະມັນຍ້ອຍຊີ້ນະ. ເຂດບ່ອນສາວຕິກຢູ່ສ່ວນຫຼາຍມັນເປັນແບບນີ້ແຫຼະທຸກຄົນ ແບບວ່າ ຄືວ່າລະເຮົາຕິດທະເລແຫຼະທຸກຄົນ ມັນກໍເລີຍຄືວ່າມື້ໜຶ່ງມີສີ່ລະດູ ຝົນຕົກ ແດດອອກ ຟ້າລົມ ມີທຸກຢ່າງ. ມັນແບບອາກາດມັນບໍ່ຄົງທີ່ຊີ້ນະ ຕະຫຼອດເປັນແບບນີ້ຢູ່ເປບັສ. ຄືທີ່ສາວຕິກເຄີຍເວົ້າສູ່ທຸກຄົນຟັງ ຢູ່ບ່ອນສາວຕິກຢູ່ລະມັນມີທັງພູເຂົາ ມີທັງທະເລຊີ້ນະ ກໍເລີຍບັນຍາກາດກໍເລີຍເປັນແບບນີ້ຕະຫຼອດ ຝົນແດດອອກ ຝົນຕົກ. ເບິ່ງອັນນີ້ຊະ ລູກສາວສາວຕິກ ດື້ໆ ຖ້າບໍ່ມີສຽງລາວ. Allez, plus fort, plus fort. ເຮັດສຽງດັງໆເລີຍ. ໂອ້ ເຕັ້ນແດ່ໂອ. Casse fesses, casse fesses. ຢາກຂະຫຍັງ ບໍ່ໄດ້ເຮັດຫຍັງ. Allez, crazy face. Oui, après danser. Allez. Casse fesses, casse fesses. C'est Don't you need me like I need you now. C'est moi. Don't you want me like I want you, baby? Don't you need me like I need you now? Sleep tomorrow, but tonight go crazy. Nothing gonna do, just Attends, maman, je fais le mariage. Pas mal encore. ກໍຄືວ່າລູກທັງສອງຄົນລະ ຖ້າບໍ່ມີສຽງທຸກຄົນ ລະກະແມ່ນຕ້ອງເຮັດຫຍັງບໍ່ດີຈັ່ງຊີ້ນະ. ສ່ວນຫຼາຍລູກສາວສາວຕິກຊິມັກໄປລັກອັນລິບສະຕິກ ໄປຈັບລິບສະຕິກຂອງສາວຕິກຢູ່ຫ້ອງນ້ຳ ລະກະມາຫຼິ້ນມາແຕ້ມ ແຕ້ມທຸກບ່ອນ. ແຕ່ລູກຊາຍຊຸມື້ນີ້ໂອເຄແລ້ວ ໂອເຄ ລະກະຄືທີ່ທຸກຄົນເຫັນນັ້ນແຫຼະ ຕາມຝາເຮືອນ. ໂອ້ຍ ສາວຕິກຍັງບໍ່ຮູ້ຊິເຮັດຫຍັງເທື່ອເດ້ ຍັງບໍ່ຮູ້ຊິເລີ່ມຕົ້ນຈາກບ່ອນໃດເທື່ອ ເພາະວ່າຊິທາສີບ້ານກະຢ້ານລູກຊິເຮັດອີກ ກະເລີຍໂອເຄ ຟ້າວເທື່ອ ບໍ່ເຮັດເທື່ອແຫຼະ. ບາງທີຖ້າມີໂອກາດຍ້າຍບ້ານຈັ່ງຊີ້ແດ່ ລະຈັ່ງເຮັດບາດດຽວ ແຕ່ກະຊິບໍ່ຍ້າຍງ່າຍດອກ ເພາະວ່າສາວຕິກບໍ່ຢາກໄປໃສເທື່ອຊີ້ນະ ບໍ່ຢາກຍ້າຍໂຮງຮຽນລູກອີກຊີ້ນະ. ລູກຊາຍຄືກັນ ລູກຊາຍກະ ຄືວ່າລູກຊາຍເປັນຄົນສະວີດ ລູກຊາຍກັບລູກສາວເປັນນິໄສແຕກຕ່າງກັນໂດຍສິ້ນເຊີງ. ລູກຊາຍເປັນຄົນສະວີດ ເປັນຄົນແບບ ເປັນຄົນມັກກອດຕະຫຼອດຈັ່ງຊີ້ນະ ເປັນຄົນໂຣແມນຕິກວ່າລະ ເປັນຄົນໂຣແມນຕິກ. ແຕ່ລູກສາວ ໂອ້ຍ ບໍ່ໂຣແມນຕິກ ກອດກັບບໍ່ກອດ ບໍ່ກອດສະວີດ ມັນບໍ່ຄືກັນ ນິໄສມັນແຕກຕ່າງກັນ. ດື້ ດື້ ດື້ທັງສອງຄົນ ແຕ່ດື້ໄປຄົນລະແບບ. ລູກສາວລະສຸດຍອດຄວາມດື້ ຄວາມຫຼົວລູກສາວ ຄືແລ້ວວ່າດື້ແລ້ວກໍກວນອ້າຍຕະຫຼອດ. ເບິ່ງລະ ອັນນີ້ລູກຊາຍສາວຕິກ ຄືວ່າລະ ມື້ນີ້ເພິ່ນຮ້າຍຕອນເຊົ້າລະ ເພາະວ່າລູກຊາຍເປັນຄົນທີ່ມັກໄປໂຮງຮຽນ ໄປໂຮງຮຽນ ບໍ່ມັກຢູ່ບ້ານວ່າຊັ້ນຊະ ເວົ້າງ່າຍໆ. ມື້ນີ້ກັບໄປແລ້ວ ເພິ່ນລະກໍເລີຍຮ້າຍວ່າ ເປັນຫຍັງມາໆແລ້ວຫ້າງເຄື່ອງ ຫ້າງເຄື່ອງແລ້ວມັນປິດ ເປັນຫຍັງບໍ່ເບິ່ງວ່າຊັ້ນ. ກໍເລີຍວ່າ ຮ້າຍແທ້ຮ້າຍວ່າ ກໍຫັ້ນແຫຼະເຫດຜົນທີ່ພາລູກໄປຍ່າງ ເພາະວ່າລູກຊາຍຮ້າຍ ຮ້າຍຄຽດ ມັກຢູ່ນອກ ມັກໄປຍ່າງ ບໍ່ມັກຢູ່ເຮືອນ. ກໍຄືວ່າແຫຼະ ກໍຄືວ່າເຮືອນກໍແບບບໍ່ມີບ່ອນຫຼິ້ນຈັ່ງຊີ້ນະ. ນະ ກໍຫຼັງຈາກຮຽບຮ້ອຍແລ້ວ ກໍມື້ນີ້ກໍຕັດຜົມລູກ ຕັດຜົມກໍໂຊກດີແຕ່ວ່າ ຕອນທີ່ສາວຕິກໄປລາວ ສາວຕິກບອກນ້ອງຊາຍສາວຕິກຕັດສັ້ນໆ ຈັ່ງຊີ້ນະ. ແລ້ວອັນນີ້ສາວຕິກບໍ່ໄດ້ຈົ່ງ ບໍ່ໄດ້ຖ້າມັນຍາວຫຼາຍ ສາວຕິກກໍເລີຍມາຕັດ ຕັດແບບຕາມຮອຍເກົ່າຊີ້ນະທຸກຄົນ ກໍເລີຍງ່າຍ. ກໍຄືເກົ່າ ຕັດຜົມຕ້ອງອ່ານ ຈັບໂທລະສັບ ປ່ຽນກັນຕັດທັງພໍ່ທັງແມ່ແຫຼະ. ສາວຕິກເລີ່ມເຮັດກ່ອນ ເພາະວ່າລູກຊາຍສາວຕິກລາວບໍ່ໃຫ້ພໍ່ຈັບຊີ້ນະ ເວົ້າ ບໍ່ ມາ ມາເຮັດ ມາ ມາເຮັດຊີ້ ແບບບໍ່ໄວ້ໃຈຈັ່ງຊັ້ນຊີ້ນະ. ກໍຄືວ່ານະ ເປັນແບບ ເປັນເດັກຍາກໜ້ອຍໜຶ່ງລະ ລູກຊາຍສາວຕິກແບບຍາກ ບໍ່ແມ່ນຍາກໜ້ອຍໜຶ່ງ ກໍຖືວ່າຍາກຫຼາຍນະ ລ້ຽງລູກກໍເມື່ອຍ. ກໍຄືທີ່ສາວຕິກບອກ ລູກຊາຍສາວຕິກລະເກີດກ່ອນກຳນົດຈັ່ງຊີ້ ເກີດກ່ອນກຳນົດ ແລ້ວກໍແບບເປັນເດັກທີ່ເຂົ້າຂ່າຍອັນອໍທິສຕິກທຽມຈັ່ງຊີ້ນະທຸກຄົນ. ແລ້ວກໍເລີຍແບບຍາກຫຼາຍຢ່າງ ບໍ່ວ່າຊິເລື່ອງກິນເຂົ້າ ເລື່ອງແບບຍາກ ບໍ່ວ່າຫຼາຍຢ່າງ. ມີຫຼາຍເທື່ອທີ່ສາວຕິກລອງເອົາລູກໄປເຂົ້າຮ້ານຕັດຜົມ ບໍ່ໄດ້. ບາງທີຫັ້ນຈົນໄດ້ຈ້ອງແຂ້ງຈ້ອງຂາ ແບບໄຫ້ແທ້ໄຫ້ວ່າແນ່ ແລ້ວກໍສາວຕິກກໍເລີຍຍອມ. ແລ້ວກໍເລີຍສາວຕິກ ຕອນໄປລາວ ສາວຕິກໄປຫາ ໄປເຈີນ້ອງຊາຍທຸກຄົນ ໄປຫານ້ອງຊາຍສາວຕິກຕັດ ແລ້ວກໍເລີຍແບບເປັນຄັ້ງແລກທີ່ລູກຊາຍຂອງສາວຕິກໃຫ້ຄົນອື່ນຕັດຜົມ ແຕ່ຄົນອື່ນກໍບໍ່ແມ່ນຄົນອື່ນ ເປັນຄອບຄົວຂອງຕົວເອງຕັດ ແລ້ວກໍເລີຍຮູ້ສຶກແບບດີໃຈຫັ້ນແຫຼະ. ແບບນີ້ລະຕັດ ເຫັນບໍ່ ສາວຕິກເລີ່ມ ແຕ່ເພິ່ນກໍຍັງຈົ່ມວ່າ ປ້າປ້າ ເຈົ້າບໍ່ມີສິດຕັດເດີ ວ່າຊັ້ນ ເພິ່ນເວົ້າ. ແຕ່ກໍໂຊກດີທີ່ວ່າເຮົາຈັບໂທລະສັບ. ລູກຊາຍສາວຕິກກັບລູກສາວຊິມັກເວົ້າວ່າ ເພາະວ່າສາວຕິກກັບຜົວຊິສອນໃຫ້ລູກຊາຍກັບລູກສາວເວົ້າກ່ຽວກັບ ໂອເຄ ເຈົ້າມີສິດຫຍັງໆ ຈັ່ງຊີ້ແນ່. ແລ້ວບັດນີ້ລູກລາວເອົາຄຳນັ້ນມາຖຽງພໍ່ຖຽງແມ່ ສຸດຍອດ. ຫັ້ນແຫຼະ ມື້ນີ້ກໍຖືວ່າມີຫຼາຍຢ່າງເຮັດ ແຕ່ວ່າສາວຕິກບໍ່ໄດ້ມີອັນກະຈິດກະໃຈ ບໍ່ໄດ້ມີແຮງເຮັດຄລິບເດີທຸກຄົນ. ມື້ນີ້ສາວຕິກກັບລູກກໍເຮັດກິດຈະກຳຫຼາຍຢ່າງ ບໍ່ວ່າຊິຂຽນ ສາວຕິກຮຽນໃຫ້ລູກຂຽນພາສາລາວແດ່ ເພາະວ່າສາວຕິກເອົາປຶ້ມມາແຕ່ປະເທດລາວຫັ້ນແຫຼະ ເອົາປຶ້ມປະຖົມ. ສາວຕິກມີໝູ່ ບໍ່ແມ່ນມີໝູ່ ມີອັນພີ່ນ້ອງທີ່ອັນເປັນເຈົ້າຂອງໂຮງຮຽນຢູ່ບ້ານນີ້ທຸກຄົນ ເປັນນາຍຄູຢູ່ບ້ານ ແລ້ວລາວເອົາປຶ້ມໃຫ້ສາວຕິກມາສອນລູກຢູ່ພີ້ ສາວຕິກກໍເລີຍໄດ້ສອນຕະຫຼອດ.